ເວົ້າອີ່ຫຼີ ນ້ອງມັກຜູ້ເຖົ້າ. ມັກຜູ້ເຖົ້າ. ມັກຜູ້ເຖົ້າ. ບໍ່ມັກອ້າຍນີ້ບໍ່? ອໍ ຂ້ອຍກໍເຖົ້າແລ້ວເດ້ຕອນນີ້. ແລ້ວຄົນຜູ້ໜຸ່ມຄືເຮົາ 50 ແລ້ວ. ຄົນຜູ້ໜຸ່ມຄືເຮົາແລ້ວແຫຼະ. ເຈົ້າມັກອາຍຸລຸ້ນໃດເອົາ ເຈົ້າວ່າມັກຜູ້ເຖົ້າ? 60. 60. 60. ໂອ້ ສະແດງວ່າລຸ້ນທີ 30 ນີ້ແລ້ວເລີຍ. ແລ້ວເລີຍເນາະ. ຂ້ອຍອາຍຸ 20 ປາຍແລ້ວ. ຄັນເຂົາໄປຫຼິ້ນຜູ້ສາວນະ ຢູ່ທາງເນາະ. ຢູ່ໃສ? ຢູ່ໃສ? ສ່ວນ ທາງແລ້ວ. ສ່ວນຜູ້ສາວອອກທາງ. ເຂົາບໍ່ເຄີຍ ເຂົາບໍ່ເຄີຍຂຶ້ນເຮືອນ. ບໍ່ເຄີຍຂຶ້ນເຮືອນ. ໂອ້ຍ ຄັນແນວນັ້ນກໍແລ້ວແລ້ວ ສ່ວນຜູ້ສາວອອກທາງ. ສະບາຍດີ ສະບາຍດີ ຜູ້ສາວງາມ. ສະບາຍດີ. ສະບາຍດີເດີ ສະບາຍດີ. ໂດຍ. ສາວຫຍັງລະ? ອໍ ມື້ນີ້ຄືແຕ່ງໂຕງາມແທ້. ສາວອ້ອຍ. ໂອ້ຍ ສາວອ້ອຍ. ໄດ້ເຫັນເບິດທັງສອງແຫຼະທຸກຄົນ. ດີໃຈແຮງ ດີໃຈແຮງທີ່ໄດ້ເຫັນ. ເອົາເອື້ອຍຊິໄດ້ນ້ອງ ເອົານ້ອງຊິໄດ້ເອື້ອຍ ເລືອກຜູ້ໃດໃຈກໍເຈັບເນາະ. ຊິວ່າຈັ່ງໃດ? ເອົາເມືອເຊໂນໂລດ. ເອົາເບິດສອງໂລດເນາະ. ເດີນທາງກັບເຊໂນບໍ່ເປັນຫັ້ນນະ. ຊິບໍ່ຮູ້ທາງເມືອແລ້ວຕອນນີ້. ໄດ້ຈັກມື້ແລ້ວລະ? 100 ປີ 100 ເດືອນ. ອາລົມດີເນາະ ສາວອ້ອຍ ມື້ນີ້ທະລຸຫຼາຍເນາະ. ແມ່ນບໍ່ ວ່າໂສດ 100 ປີ? ແມ່ນ. ບໍ່ແມ່ນສອງມື້ນີ້ບໍ່? ບໍ່ມີໃຜມັກ. ບໍ່ມີໃຜມັກ. ບໍ່ມີໃຜມັກແລ້ວ ບໍ່ຮູ້ຈັກແມັດ. ຕໍ່ແມັດ ໄປຕໍ່ແມັດມື້ນັ້ນເນາະ. ບໍ່ແມ່ນທຳມະດາ ແມັດໜຶ່ງເທົ່າໃດ? ແມັດ 400,000 ເອົາແລ້ວ ຂ້ອຍບໍ່ເຄີຍຊື້ ນ້ອງບໍ່ເຄີຍຊື້. ພໍ່ຈະໄປເດີ. ດຽວນີ້ຮູ້ແລ້ວເນາະ ແມັດເນາະ ກ່ຽວກັບແມັດເນາະ. ໂດຍ ໂດຍ. ນີ້ກໍອີ່ພໍ່ ໃຫ້ແມ່ຈາອ້ອຍ. ອີ່ພໍ່ເພິ່ນ ເພິ່ນກະຊິໄປວຽກແຫຼະ ແຕ່ນ້ອງໆເພິ່ນຝາກ ນ້ອງໆຊິຝາກ ບໍ່ໄດ້ໄປຄ່ະ. ສະບາຍດີ. ຊິຝາກສາວຈ້ອຍສາວອ້ອຍ ຊິໃຫ້ເມືອເຊໂນ. ເມືອບໍ່ຈ້ອຍອ້ອຍ? ເຄີຍໄປບໍ່ເຊໂນ? ບໍ່ເຄີຍ. ກໍເມືອນຳອ້າຍຊະ. ຮະ? ຈະໄດ້ເຄີຍໄປ ໄປເຊໂນຫັ້ນນະ ໄປກິນປີ້ງໄກ່ໃຫຍ່. ເປັນຈັ່ງໃດບ່າວໄຊ? ປີ້ງໄກ່ໃຫຍ່. ດີໃຈແຮງໄດ້ ສະບາຍດີເດີທຸກຄົນ ສະບາຍດີ. ດີໃຈຫຼາຍທີ່ໄດ້ເຫັນນ້ອງໆ ພູມໃຈອີ່ຫຼີ ຈັກເວົ້າບໍ່ເປັນເລີຍຕອນນີ້. ງາມກວ່າຢູ່ໃນຄລິບອີກເນາະ. ແມ່ນ ງາມ. ເພາະວ່າບ່າວໄຊເດີນທາງມາໄກເນາະ ມາຈາກເຊໂນເນາະ ວານນີ້ເນາະ. ແມ່ນ. ຈັກເທົ່າໃດກິໂລ ໂອ້ຍ ພີ່ນ້ອງເອີຍ ເພື່ອຊິຮອດມາ. ຕັ້ງໃຈອີ່ຫຼີເດ້. ແມ່ນ. ຕັ້ງໃຈ ແມ່ນ ທຸກຄົນເດ້ ພີ່ນ້ອງ. ຄືເຮົາ ຕັ້ງໃຈມາຫາສາວສວຍ. ຝາກໃຈຫຼືຝາກຫຍັງ? ຝາກໃຈ. ຝາກໃຈ. ຊິມີເພງແຫຼະ. ຝາກໃຈກໍໄດ້. ມື້ນີ້ຊິຮັບຕອນຫຍັງ? ແຂກມາເຮືອນມາຊານ. ປາ. ມີປາ. ປາ. ປານ້ອຍໆ. ປາໃຫຍ່ປານ້ອຍ. ບໍ່ແມ່ນປາໃຫຍ່ບໍ່? ບໍ່ແມ່ນ. ຂ້ອຍມັກກິນໃຫຍ່ເດ້ ຂ້ອຍມັກກິນນ້ອຍ. ບໍ່ມີປາໃຫຍ່ ມີແຕ່ປານ້ອຍ. ສາວອ້ອຍເດ້ ມັກກິນປານ້ອຍ ຫຼືມັກກິນປາໃຫຍ່? ມັກກິນປາໃຫຍ່ແຕ່ບໍ່ມີ. ເຢ້ຍ ປາອີ່ຫຍັງເຈົ້າມັກທີ່ສຸດ? ປາຄໍ່. ປານກັນ. ແມ່ນຫຍັງປານກັນ? ແມ່ນຫຍັງປານກັນ? ປາດຸກ. ປາດຸກ. ໂອ້ ສ່ວນສາວຈ້ອຍເດ້ ມັກກິນປາຄໍ່. ບໍ່ມັກປາຄໍ່. ປາຫຍັງເຈົ້າມັກ? ກິນປາດຸກ. ປາດຸກມັນບໍ່ແຊບ ປາຄໍ່. ປາດຸກບໍ່ ເຈົ້າມັກບໍ່? ໂອ້ ປາດຸກ ປາດຸກມັນມີສະຫຼາມເນາະ. ແມ່ນ. ໃຫຍ່ສ່ຳໃດອ້ອຍ? ໃຫຍ່ສ່ຳໃດປາດຸກ? ໄດ້ກໍໄດ້ເນາະ. ດຽວ ປາດຸກມີສະຫຼາມນຳບໍ່? ມີສະຫຼາມເດ້ປາດຸກ ກໍມັກ. ຢອກໆໆ ໆ ມີແຕ່ກ້ອຍໆ. ມື້ນີ້ຊິເຮັດກິນໃຫ້ແຂກກິນແບບເມນູຫຍັງ? ກ້ອຍບໍ່? ກ້ອຍປາ. ກ້ອຍຫຼືແກງ? ກ້ອຍ. ກ້ອຍ. ເອົາ ຜູ້ໃດຊິເຮັດ? ສາວ ຜູ້ສາວ. ສາວອ້ອຍສາວຈ້ອຍເນາະ ເຮັດເນາະ. ໂດຍ. ຈັ່ງໃດກໍອ້າຍກໍຊິພານ້ອງໄປເຮັດເດີ. ໂດຍ. ເຮັດໄດ້ເນາະ. ໂດຍ. ໄປ. ສະບາຍດີ. ສະບາຍດີ ສະບາຍດີເດີທຸກຄົນ. ເຮົາ ໂດຍ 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 ໄດ້ມາຢ້ຽມມາຢາມອ້າຍນ້ອງທາງອັນນີ້ ອັນນ່າ ອີຫຍັງ ບ້ານຫຍັງອ້າຍ? ຈຸດສຸມ. ບ້ານຈຸດສຸມເນາະ. ຈຸດສຸມຕັງອາໄລ. ຕອນນີ້ເຮົາຢູ່ອັນນ່າ ເຮືອນສາວອ້ອຍກັບສາວຈ້ອຍ. ແມ່ນໆໆ ເປັນຈັ່ງໃດມື້ນີ້ແມ່ນ ຕື່ນເຕັ້ນ ດີໃຈບໍ່? ດີໃຈ ຕື່ນເຕັ້ນແຮງທຸກຄົນເດີ. ງາມ ງາມບໍ່ສາວ ພໍ່ໂຕງາມບໍ່? ງາມ ງາມແບບງາມກວ່າໃນຄລິບອີກທຸກຄົນນະ. ແມ່ນໆ ໄດ້ມາເບິ່ງ. ແມ່ນໆໆ. ເອົາ ຕອນນີ້ຕື່ນເຕັ້ນແລ້ວ ເວົ້າຍັງບໍ່ຢາກອອກເລີຍ. ເຮີ້ຍ ຕື່ນເຕັ້ນແຮງແບບ ໂອ້ໂຫ ເວົ້າຍັງ ຄວາມຕື່ນເຕັ້ນຕອນນີ້ຈັກເປີເຊັນແຫຼະ? ເກືອບ 50 ແລ້ວ. ໄປ ໄປຈັ່ງໃດກໍໄປຮັບຊົມນ້ອງ ໄປເບິ່ງສາວອ້ອຍສາວຈ້ອຍ ແມ່ນໆໆ ເຮັດກັບເຂົ້າ. ໄປ. ສອງຈັ່ງໃດ? ຢາກໃຫ້ FC ໄປຕິດຕາມນຳ ໄຊສະຕູດິໂອເດີ ໄຊສະຕູດິໂອ ໂດຍ ມີແຕ່ວ່າຝາກຕິດຕາມນຳກັນເນາະ ຮັກແພງຄືເກົ່າ. ຄັບ. ໄປ ຈັ່ງໃດກໍຊິໄດ້ໄປເບິ່ງສາວອ້ອຍສາວຈອຍມາເຮັດຂອງກິນ ພີ່ນ້ອງເອີຍ ນີ້ ວ່າຊິເຮັດເມນູຫຍັງ. ສະຫວັດດີຄັບຄົນສວຍ ເຮັດກິນຫຍັງອ້ອຍ? ອ້ອຍ ແມ່ນຫຍັງນີ້ນະ? ຮະ? ອ້ອຍ ແມ່ນຫຍັງນີ້ນະ? ฉันไม่รู้ ອັນແລ້ວ ຂົ້ວ ເຂົ້າຂົ້ວບໍ່? ຮະ? ຊິຂົ້ວເຂົ້າຂົ້ວບໍ່? ຊິຂົ້ວຫຍັງນີ້ແມ່ເຖົ້າ? ອີ່ມັນ ຮະ? ຕຽງ ອີ່ມັນຕຽງ. ໂອ້ຍ ອີ່ມັນຕຽງຄືຂົ້ວເຂົ້າຂົ້ວເນາະ. ປ້າ ມື້ນີ້ມີຜູ້ບ່າວເຊໂນມາຫາ ແມ່ຮູ້ບໍ່? ບໍ່ຮູ້ ບໍ່ຮູ້ເນາະ. ຊິໃຫ້ເປັນໃຜອັນນັ້ນເຊໂນເອົາບໍ່? ຢາກໄດ້ ຢາກໄດ້ເນາະ. ຊິເອົາຜູ້ ຢ້ານເຂົາບໍ່ມັກເນາະ. ຄັນເຂົາມັກແມ່ນເອົາໃຫ້ເນາະ ໃຫ້. ເອີຍ ແມ່ໃຈດີພີ່ນ້ອງເອີຍ. ມື້ນີ້ກະຊິມາຫານ້ອງນີ້ແຫຼະ ດົນແລ້ວບໍ່ໄດ້ຫານ້ອງ. ນີ້ ມື້ນີ້ກະເຮັດກິນ ປາຫຍັງລະ? ປາອີ່ຫຍັງ? ເຂົາເອີ້ນປາຫຍັງ? ກ້ອຍປາບໍ່? ຢາກກິນບໍ່ກ້ອຍປາ? ກິນໄດ້ເບິດ ເຈົ້າເຮັດແຊບ. ຄິດວ່າກິນບໍ່ໄດ້. ປານີ້ກິນໄດ້ ແຕ່ນ້ອງອ້າຍກິນບໍ່ໄດ້ ເອົາບໍ່ໄດ້ດອກ. ຢາກເປັນເຂີຍຕາໂອ້ຍເລີຍ. ປາ ປາໂຕນ້ອຍໂຕໃຫຍ່ກໍມີຢູ່ພີ່ນ້ອງເອີຍ. ຄົນຄືເຮົາກະວ່າມີຜູ້ເອົາຢູ່. ມີເນາະ ນ້ອງກໍໄດ້ ບໍ່? ຢ່າງນັ້ນນີ້ ໂອ້ຍ ເວົ້າເລີຍ ນ້ອງມັກຜູ້ເຖົ້າ. ມັກຜູ້ເຖົ້າ ມັກຜູ້ເຖົ້າ. ບໍ່ມັກອ້າຍນີ້ບໍ່? ອໍ ຂ້ອຍກໍເຖົ້າແລ້ວເດ້ຕອນນີ້. ແລະຄົນຜູ້ໜຸ່ມຄືເຮົາ 50 ແລ້ວ. ຄົນຜູ້ໜຸ່ມຄືເຮົາແລ້ວແຫຼະ. ເອົາ ຈະວ່າມັກຜູ້ເຖົ້າ. 60 60 ໂອ້ ສະແດງວ່າລຸ້ນທີ 30 ນີ້ແລ້ວເລີຍ. ແລ້ວເລີຍເນາະ. ຂ້ອຍອາຍຸ 20 ປາຍແລ້ວ ແລ້ວບໍ່ມີສິດ. ອັນນັ້ນກໍຖ້າຂ້ອຍ 50 ຊະກ່ອນ. ຂ້ອຍມັກອາຍຸ 60 ລົງ 18. ສາເຫດໃດທີ່ເຈົ້າມັກອາຍຸ 60 ປາຍປີຂຶ້ນໄປ ເປັນຈັ່ງໃດ? ເຂົາຮັກແພງເຮົາ. ຮັກແພງເຮົາ. ເຮັດວຽກກໍດຸບໍ່? ເຮັດວຽກບໍ່? ຮັກດຽວໃຈດຽວອີກ. ຮະ? ຂ້ອຍກໍໃຈດຽວ. ເຮັດວຽກກໍດຸ. ເຮັດວຽກກໍແຮງ. ໃຜຫຼາຍໃຈ ບໍ່ມີດອກຫຼາຍໃຈ ມີແຕ່ໃຈດຽວ. ເຮັດວຽກກໍແຮງບໍ່ຄົນເຖົ້າ? ຮະ? ເຮັດຫຍັງ? ກໍວຽກງານຫັ້ນແຫຼະ ເຮັດໄຮ່ເຮັດສວນຫັ້ນແຫຼະ. ເອົາຄົນໄທ. ຄືເພງອັນນັ້ນເວົ້າເນາະ ແບບ ເຮັດວຽກດຸເດ້ ຄືໜູໂພນດຸໆເດ້. ໂອ້ຍ ນ້ອງຊາຍຂຸດໂພນກໍຂຸດ. ເຮົາເວົ້າບໍ່ເປັນເລີຍ ເຫັນຜູ້ສາວງາມເຂີນ ເຂີນຜູ້ສາວ ແລ້ວກໍເຂີນກ້ອງນຳ ຕື່ນເຕັ້ນຫຼາຍຢ່າງ. ບໍ່ ສາວອ້ອຍສາວຈອຍ ມື້ນີ້ອ້າຍມາແຕ່ລະເທື່ອບໍ່ເຫັນປຽກເດ້ ຊົງຜົມນ້ອງ ມາມື້ນີ້ປຽກເບິດ ສອງອ້າຍນ້ອງ. ເປັນຈັ່ງໃດ ອາບນ້ຳແຕ່ເຊົ້າບໍ່? ອາບນ້ຳແຕ່ເຊົ້າ. ໂອ້ ອາບນ້ຳແຕ່ເຊົ້າ. ແມ່ນຫາກອາບມື້ນີ້ມື້ດຽວບໍ່? ແມ່ນ ປີໜຶ່ງເທື່ອດຽວ. ເອີຍ ວັນນີ້ກໍອາບ. ແຕ່ວ່າບ່າວບຸນຕາມາແຕ່ເວັນໆກະບໍ່ເຫັນເຮົາອາບນ້ຳ. ຢູ່ໃສ? ມື້ນີ້ລະເຊົາແຮງ. ເຊົາແຮງ. ມີຫຍັງເຊົາແຮງ? ໄດ້ເຊົາ. ໄດ້ເຊົາ. ເອີ ອາບນ້ຳແຕ່ເຊົ້າ. ປຸຍເດີແຕ່ເຊົ້າບໍ່? ແມ່ນ. ປຸຍເດີແຕ່ເຊົ້າ. ປຸຍເດີ ປຸຍເດີ ອາລຳປຸຍເດີ. ລາປຸຍເດີ ເປັນວ່າໃດລາປຸຍເດີ? ອາບນ້ຳ. ອາບນ້ຳ ອາລຳປຸຍເດີ. ລາປຸຍເດີ ຂີ້ຄ້ານອາບນ້ຳບໍ່? ແມ່ນ. ນ້ຳເຕັມເດີຈ້າ. ເມນູມື້ນີ້ເຮັດຫຍັງ? ກ້ອຍປາ. ກ້ອຍປາບໍ່? ເຂົາເອີ້ນປາຫຍັງນີ້ນະ? ຮະ? ຈັກເຂົາເອີ້ນປາຫຍັງ ປານ້ອຍໆນີ້. ປານ້ອຍໆ. ປາຈາດ ປາຈາດ. ປາຈາດ. ແມ່ນ ປາຈາດ. ບໍ່ແມ່ນຊັອກເກີບໍ່? ຮະ? ຮະ? ເອີ້ນປາຊັອກເກີ. ປາຊັອກເກີ. ບໍ່ແຊບປານີ້. ແມ່ນບໍ່? ປາຫຍັງແຊບ? ບ້ານຂ້ອຍເອີ້ນປາຂາວ. ປາຂາວ ບໍ່ແມ່ນປາຈາດ. ຢາກກິນປີ້ງໄກ່ເຊໂນ. ປີ້ງໄກ່ເຊໂນ. ປາ ຢາກກິນປີ້ງໄກ່ເຊໂນ. ກໍໄປເຊໂນນັ້ນແຫຼະ ຢາກກິນປີ້ງໄກ່ເຊໂນ. ປີ້ງໄກ່ເມືອງນອງບໍ່ຢາກກິນບໍ່? ແຊບ. ບໍ່ແຊບ. ແຊບ. ແລ້ວມື້ໜ້າຂ້ອຍຊິຊື້ປີ້ງໄກ່ເຊໂນມາໃຫ້ເດີ. ຂ້ອຍບໍ່ເຄີຍໄປເຊໂນ. ຊິພາເຈົ້າໄປ ໄປບໍ່? ກັບບ່າວບຸນຕາ ມື້ໜ້າຊິຊື້ປີ້ງໄກ່. ເຄີຍໄປເມືອງນອງເນາະ. ໂດຍ. ປາ ໃຜໄປໃສ່ໝໍ້? ນ້ອງຊາຍ. ຮະ? ບໍ່ ນ້ອງຊາຍ. ໂດຍ. ເປັນ ໄດ້ຫຼາຍເນາະມື້ນີ້ເນາະ. ຫຼາຍຢູ່. ປາທຳມະຊາດ ເພິ່ນຄືແບບໃຊ້ມອງໃຊ້ເບັດເອົາຫັ້ນນະ ຕາມຫ້ວຍຮ່ອງ ຫຼືວ່າເຊ. ດຸ ດຸ ດຸຂະໜາດພີ່ນ້ອງເອີຍ. ຫາກິນແບບບ້ານໆ. ເອົາວ່າ ເປັນຈັ່ງໃດ? ແຫຼະ. ອ່ະ ກໍ ະດັງເມັດເລີຍ. ແມ່ເຮີມ ຄືແມ່ນີ້ກໍໄປເຊັດ ເຊັດ ເຊັດ ຕາມໄປຢາ. ຄົນໃດ ສາວອັນນ່າ ສາວອ້ອຍບໍ່ອັນນີ້? ອັນນີ້ສາວອ້ອຍ ເຈົ້າອາຍຸຈັກປີແລ້ວລະ? ຜູ້ສາວອ່ອນ ບໍ່ແມ່ນສາວອ້ອຍ ສາວຫວານ. 15 ປີ. 10 ປີ 15 ປີເນາະ. ໂດຍ. ອັນສາວຈ້ອຍລະ? ແປດ. 18. ໂອ້ ແບບສາວອາຍຸເຕົາຊະດອກ. ຍາມໃດຊິເອົາຜົວລະ? ບໍ່ມີໃຜມັກ. ບໍ່ມີໃຜມັກ. ເອົາຜູ້ບ່າວເຊໂນບໍ່? ເອົາ ຊິກິນປີ້ງໄກ່ໃຫຍ່. ອ້ອຍຈ້ອຍ ລະຫວ່າງຜູ້ບ່າວເມືອງນອງກັບຜູ້ບ່າວເຊໂນ ຜູ້ໃດຫຼໍ່ກວ່າຢູ່ນີ້ນະ? ຫຼໍ່ໝົດແຫຼະ. ຫຼໍ່ໝົດ. ບໍ່ວ່າຫຼໍ່ໝົດ ຜູ້ບ່າວເຊໂນພຸ້ນ. ມີແຕ່ບ່າວບຸນຕາຂີ້ຮ້າຍ. ເອີຍ ບ່າວບຸນຕາ ຕາຍໂລດ FC ເອີຍ. ຕາຊິຕູນລົງຈັກໜ້ອຍ. ສາວອ້ອຍວ່າບ່າວບຸນຕາຂີ້ຮ້າຍ ແຕ່ມື້ວານນີ້ໄປຫາສາວແບວ ແຕ່ມີກຳລັງໃຈເດ້ພີ່ນ້ອງ. ສາວແບວມັກຄົນດຳ ບ່າວບຸນຕາຄົນດຳເດ້. ບໍ່ທຳມະດາ ບ່າວບຸນຕາ. ເອີ ຢອກກັນ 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 ຢອກກັນ. ອ້ອຍ ມີ FC ຄອຍຄອມເມັນວ່າ ເປັນຫຍັງອ້ອຍ ກິນຫຍັງເດ້ ຄືວ່າຊິຕຸ້ຍໆແດ່? ໄປຖ່າຍກັບບ່າວບຸນຕາມື້ນັ້ນ ນ້ອງກິນຫຍັງຄືວ່າຊິຕຸ້ຍໆ? ກິນເຂົ້າ. ກິນເຂົ້າ. ບໍ່ແມ່ນກິນຢາຕຸ້ຍບໍ່ນ້ອງ? ບໍ່ແມ່ນກິນຢາຕຸ້ຍນະ. ຊິເອົາເງິນມາແຕ່ໃສຢູ່ຊື້ຢາຕຸ້ຍ? ເອົາເງິນເຈົ້າໄປນຳຜູ້ບ່າວຕາໂອ້ຍເດ້. ບໍ່ເຫັນໃດ ແມ່ນບໍ່? ບໍ່ເຄີຍໄປ. ບໍ່ເຄີຍໄປ. ແມ່ເວົ້າວ່າເຈົ້າໄປກັບຜູ້ບ່າວຕາໂອ້ຍມື້ນັ້ນເດ້. ແມ່ນບໍ່? ບໍ່ແມ່ນນະ. ມີຄວາມລັບແລ້ວນີ້. ສາວອ້ອຍຊິຮ້າຍເລີຍຄັບ. ຜົມຢອກຄັບ ຜົມຢອກສາວອ້ອຍ ສາວອ້ອຍຊິຮ້າຍຜົມຄັບ. ຜົມວ່າສາວອ້ອຍໄປກັບຜູ້ບ່າວ ຄວາມຈິງບໍ່ແມ່ນເດີຄັບ ຢອກກັນ. ແມ່ນໆໆ ຢອກກັນ. ປີໃໝ່ກໍບໍ່ເຄີຍໄປເນາະ. ບໍ່ໄດ້ໄປ. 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 ສົງການ. ອີແມ່ບໍ່ໃຫ້ໄປບໍ່? ບໍ່ໄດ້ໄປເດ້ເນາະ. ບໍ່ໃຫ້ໄປສົງການສາວອ້ອຍ. ບໍ່. ມື້ນັ້ນນະ ມື້ນັ້ນແມ່ນອ້າຍພໍ້ຜູ້ສາວໂຕອີກເດ້ມື້ນັ້ນ. ນ້ອງບໍ່ໄດ້ໄປບໍ່? ບໍ່. ແມ່ນໆໆ ອ້າຍຢາກໄປຢູ່ ແຕ່ບໍ່ມີຄົນພາໄປນະ. ຄັນຂ້ອຍຊວນໄປ ໄປບໍ່? ໄປ. ແຕ່ນ້ອງບໍ່ມີເງິນໃດ. ບໍ່ເປັນຫຍັງ ໄປກັບ ມີເງິນກໍຂີ່ ດຽວຂ້ອຍຈະພາ ຂີ່ແບ້ໂລດ. ໄດ້ຍິນບໍ່? ຂີ່ແບ້ນຳອ້ອຍ ນຳອ້ອຍ. ຂີ່ແບ້ນຳອ້າຍນີ້ ໄປແກງອະລັອກ ຂີ່ໄດ້ບໍ່? ໄປ. ເອີຍ ຍັງ ຕົກລະ. ປາຕົກ. ປາໃຫຍ່. ປານ້ອຍ. ປານ້ອຍ. ໂອ້ ໃຫຍ່ເຕີບເດ້ພຸ້ນ. ສ່ຳສອງນິ້ວມືພຸ້ນນະ. ໄປກັບຂ້ອຍນະ. ໄປ ຍ່າງກໍໄດ້. ບໍ່ໄດ້ອອກໄຮ່ອອກນາບໍ່ມື້ນີ້? ບໍ່ ພັກ ມື້ນີ້ພັກຜ່ອນ. ອັນເຂດໝູ່ບ້ານຂອງນ້ອງນີ້ ເວລາຢາກໄດ້ລູກໃພ້ນີ້ຕ້ອງໄປຂໍບໍ່? ແມ່ນ. ແມ່ນ. ໂອ້ ບໍ່ຄືທາງຊຸມເຜົ່າມົ້ງກອງນີ້ ຕ້ອງໄປນຳກັນຕະຫຼອດຈຶ່ງໄປຂໍໄດ້. ໄປໃສ? ເອົ້າ ສົມມຸດວ່າເຈົ້າມັກຂ້ອຍ ຂ້ອຍມັກເຈົ້າ ກໍຕ້ອງໄປນຳກັນຕະຫຼອດ. ໄປຫາຢູ່ຫາກິນນະ. ກໍເລີຍຈຶ່ງໄປຂໍໄດ້. ໄປຫາປາ. ແຕ່ເຂດຊຸນ້ອງນີ້ ສາວອ້ອຍນີ້ຍິ້ມຕະຫຼອດ ເວົ້າຖືກໃຈແລ້ວຍິ້ມໂລດ ສາວອ້ອຍ. ໂອ້ ມັນຕ່າງພີ່ນ້ອງ ແຕ່ລະປະເພນີເຂດໂດຍ. ຄັນໄດ້ມັກຂ້ອຍແລ້ວພາໄປຕະຫຼອດ. ຄັນມັກຂ້ອຍແລ້ວຂ້ອຍຊິພາໄປນອນຖຽງນາ. ຂຶ້ນຖຽງຢ່າງດຽວ. ແຕ່ຂ້ອຍບໍ່ໄປ. ບໍ່ມີດອກຊິນອນຫ້ອງແອເນາະ. ເອົ້າ ຖຽງໄຮ່ຖຽງນາ ເມື່ອຍແລ້ວເຮັດວຽກເນາະ ກໍຂຶ້ນພັກຜ່ອນຈັ່ງຊີ້ຫັ້ນນະ. ບໍ່ ຊຸມື້ນີ້ເຂດຊົນນະບົດນີ້ ແຕ່ກີ້ ສະໄໝແຕ່ກີ້ກະເຂົາໄປນອນຢູ່ປ່າເດ້ ເຂດບ້ານເຮົາ. ໂອ້ ດຽວນີ້ ຄັນຖືກໃຈ ດຽວນີ້ຍັງບໍ່ເຫັນ. ຊຸມື້ນີ້ມັນເຮັດແບບໃໝ່ໆອີກ. ຖ້າຂ້ອຍນະ ຄັນເຂົາໄປຫຼິ້ນຜູ້ສາວນະ ຢູ່ທາງເນາະ. ຢູ່ໃສ? ຢູ່ໃສ? ສ່ວນ ທາງແຫຼະ ສ່ວນຜູ້ສາວອອກທາງ. ເຂົາບໍ່ເຄີຍ ເຂົາບໍ່ເຄີຍຂຶ້ນເຮືອນ. ບໍ່ເຄີຍຂຶ້ນເຮືອນ. ໂອ້ຍ ຄັນແນວນັ້ນກໍແລ້ວແລ້ວ ຊຸມຜູ້ສາວອອກທາງເລີຍ. ບໍ່ນະ ເຂົາເຄີຍແບບນັ້ນນະ. ຄັນຜູ້ໃດຖືກໃຈແລ້ວກໍໄປເລີຍ ດຶງເອົາເລີຍ. ຄັນຖືກໃຈນຳເຂົາ ຄັນຢາກໄປນຳເຂົາ. ໄປໄດ້. ໄປໄດ້. ຄັນເຮົາບໍ່ຖືກໃຈ ລົມຊື່ ໆ. ຄັນເຮົາບໍ່ຖືກໃຈນີ້ ມີແຕ່ລົມຊື່ໆ. ຊິແກ້ສິ້ນນີ້ລະວັງຫຼຸດໄດ໋. ຢູ່ແຄມທາງເຮົາລົມຜູ້ບ່າວນະ. ຢູ່ເຂດໂຕະໃດ? ແຕ່ເຮົາບໍ່ເຄີຍ. ເຂດໃດ? ເຂດໃດນ້ອງເວົ້າ ເຂດໃດ? ຢູ່ບ້ານໃດ? ເຂດໃດ? ທາງພຸ້ນ ທາງພຸ້ນ. ເອີ ໃກ້ຊິຮອດເມືອງໂຕະນະ. ສະນ້ອງກໍເຝົ້າໂຕະລະວ່າ ບໍ່ແມ່ນຊະ. ເຝົ້າໂຕະ ແຕ່ວ່າ ເມືອງນອງເນາະ. ແຕ່ເວລາໄປຫຼິ້ນນຳ ໄປຫຼິ້ນຢູ່ໃສ? ເຂົາຂຶ້ນເຮືອນ. ຂຶ້ນເຮືອນບໍ່? ຢູ່ບ້ານຂອງນ້ອງນີ້ຍັງຂຶ້ນເຮືອນໄດ້ເນາະ. ແມ່ນ. ແຕ່ເຂດນັ້ນກໍຂຶ້ນເຮືອນບໍ່ໄດ້ ເວລາລົມຜູ້ບ່າວນີ້ຕ້ອງຢູ່ແຄມທາງ. ເອົ້າ ຄັນຢູ່ ຄັນຢູ່ທາງລົດ ລົດໃຫຍ່ບໍ່ຕຳບໍ່? ຫຼີກ ຫຼີກ ມັນຫຍັງຫຼີກ? ໂອ້ຍ ແປກເລີຍພີ່ນ້ອງ ການລົມຜູ້ສາວ ເຫັນບໍ່? ຮຽບຮ້ອຍ ຮຽບຮ້ອຍຕອນນີ້ນະ. ໄປເບິ່ງນ້ອງອອຍນ້ອງຈອຍກະຊິເຮັດກ້ອຍ ນີ້ ຫຼັງຈາກນ້ອງເຮັດ ເອົາໃສ່ປາອອກແລ້ວກະ ນ້ອງກະຊິໄດ້ຊອຍ ຊອຍແບບຍາວໆ ເອົາ. ແມ່ນໆໆ ຄັບ. ຫົວບໍ່ໄດ້ໃສ່ບໍ່ ຫົວນະ? ບໍ່. ເບິ່ງອີ່ແມ່ກຳລັງຊິຕຳເຂົ້າຂົ້ວຢູ່ທາງພຸ້ນຄັບ ເຫັນບໍ່? ເຂດຊົນນະບົດນີ້ ເວລາແຂກມາເຮືອນມາຊານນີ້ເມື່ອຍຫຼາຍເດ້ຄັບ ສະເພາະເຮືອນສາວອອຍ ສາວຈອຍ ຜົມເຫັນຄັບ ຜົມໃຈດີຂະໜາດເລີຍ. ແມ່ນໆ ໃຈດີ. ທັງອີ່ພໍ່ທັງອີ່ແມ່. ທັງໃຈດີທັງງາມ. ອີ່ແມ່ສອງຄົນຢູ່ນຳກັນໄດ້ຄັບ ເພາະວ່າໃຈດີຫຼາຍ. ອ້າຍເຫັນຈອຍມື້ນີ້ງາມພິເສດເລີຍມື້ນີ້. ພູມໃຈຫຼາຍທີ່ຕ້ອນຮັບເຮົາຢ່າງດີເລີຍ. ໜ້າກະດຳ. ໜ້າກະດຳແຕ່ໃຈດີເນາະ. ໂອ້ ຈອຍ ສຽງຕ່ຳບໍ່ທຳມະດາພີ່ນ້ອງ ຕ້ອມໆ ໂລດ. ຄັກໆໆ ໝາກເຜັດນີ້ ໝາກເຜັດຊື້ເອົາໄໝ? ເອີ. ເນາະ ບໍ່ໄດ້ປູກເນາະ ໝາກເຜັດຫວຽດນີ້ເນາະ ຖ້າໝາກເຜັດຂີ້ໜູນີ້ ໂອ້ຍ ເຜັດຂະໜາດ. ນ້ອງກະຊອຍເສັດຮຽບຮ້ອຍແລ້ວ ມີແຕ່ນ້ອງກະຊິເອົາໝາກນາວບີບໃສ່ ແລ້ວກະຊິບີບອອກໂຕຊິມັນຂາວ. ບີບໝາກນາວ ເອົ້າ. ເຄີຍບີບບໍ່ໝາກປຸມເປົາ? ຍັງບໍ່ເຄີຍເດ້. ບໍ່ເຄີຍບີບ? ເຄີຍຢູ່. ເຄີຍຢູ່. ເຄີຍບີບແຕ່ໝາກກະປຸມ. ໝາກກະປຸມ ມັນຫຍັງໝາກກະປຸມ? ເຄີຍບີບແຕ່ນ້ອຍ ແຕ່ໝາກປຸມໂຕໃຫຍ່ບໍ່? ໂຕໃຫຍ່ໆ. ໂຕໃຫຍ່ໆ. ໂອ້ ສ່ວນບ່າວບຸນຕາບີບໝາກປຸມໂຕໃຫຍ່ ແບບນີ້ບໍ່? ເຂົາບີບບໍ່? ເອີ ມັນບໍ່ແຕກ. ບ່າວບຸນຕາມັກບີບໂຕນ້ອຍ ອະລ່ອຍມາກ. ໂອ້ຍ ພີ່ນ້ອງເອີຍ ໝາກເຜັດ ໜ້າອະລ່ອຍນະ. ແມ່ນຄັບ ອະລ່ອຍມາກ. ພົງມາແຕ່ພຸ້ນ ເປັນໄອເລີຍພີ່ນ້ອງເອີຍ. ໂອ້ ໜ້າຕາຊິເປັນແບບນີ້ເດີຄັບ ນີ້ຄັບ ຍາກອີ່ຫຼີ ແຍກ ນີ້ຍອກ ໂອ້ຍ ສັກຂາດ. ແມ່ນ ເຮົາກໍຄືກັນ ຊິໄດ້ປ່ຽນເຄື່ອງຢູ່ ແຕ່ວ່າບໍ່ມີງົບ. ອາຊາຍ ມີ FC ສົ່ງມາແຕ່ ຂີງບໍ່? ຂີງ ກຸງເທບຄັບ. ຂີງພີ່ນ້ອງເອີຍ ຈັກເພິ່ນໄດ້ສົ່ງ ເພາະວ່າເຮົາຊິໃຊ້ການດັບກິ່ນໂຕຄາວນີ້ ປາຄາວ ເຮົາຊິດັບກິ່ນປາຄາວ. ປາ ໃສ່ຫຼາຍໆເດີ. ໄປໃຫ້ໄດ້ເມຍສອງ. ເກັ່ງໆໆ ແຕ່ແປກໃຈ ພໍແລ້ວ ທໍ່ຢາງແມັດລະຫວ່າງສອງແສນ. ມັກຕະຫຼົກເນາະເລີຍ. ແມ່ນໆ ຟີລາເຕ ແຕ່ເລື່ອງເລກນີ້ຕອບເກັ່ງ ແຕ່ເລື່ອງແມັດນີ້ຕອບບໍ່ເກັ່ງຄັບ. ຜົມຈົນເມື່ອຍຖາມມື້ນັ້ນຄັບ ແມັດ 200,000 400,000 ໂອ້ຍ ພີ່ນ້ອງ ຂ້ອຍຊິ ອະລ່ອຍບໍ່? ເພິ່ນວ່າ ມາ ເປັນແນວໃດ? ໂອ້ຍ ເປັນຕາຢາກແທ້ເນາະ. ແອມບໍ່? ແອມບໍ່? ຕະດັງ. ແອມ ຕະດັງ. ແອມແປວ່າແຊບ. ແຊບ ອະລ່ອຍ. ຈາງເກືອ ເອົ້າ ໂອ້ ມັນຊິເຄັມແລ້ວພີ່ນ້ອງ ເບິ່ງເຂົ້າໄປ ແຊບອີ່ຫຼີ. ເຄັມກະຢ່າພີ່ນ້ອງເອີຍ ຝີມືຜູ້ສາວກິນໄດ້ໝົດ. ສາວອອຍທຳອະໄລ? ສາວອອຍແກງຫົວປາເດ້ຄັບ. ເອົາ ຕົ້ມໄວ້ໃຫ້ເລີຍເດີ. ຕົ້ມຫົວປາ ມັນແກງຫົວປາ. ເອົ້າ ບໍ່ໃຫ້ຜູ້ບ່າວ ລອງເບິ່ງບັດນີ້. ເອົ້າ ບໍ່ໃຫ້ຜູ້ບ່າວຊີໂນຊີມບໍ່? ໃຫ້ ໃຫ້ໄດ້ແມ ຜູ້ບ່າວຊີໂນ. ບໍ່ ຄັນເຈົ້າແຊບ ຂ້ອຍກະແຊບ ຂ້ອຍເຊື່ອສີມືເຈົ້າ. ມາ ຫາຊີມລອງເບິ່ງມາ. ພໍດີແລ້ວ ພໍດີແລ້ວ. ແຊບ ແຊບ ແຊບອີ່ຫຼີທຸກຄົນ ເຂົາບອກວ່າແຊບອີ່ຫຼີ. ຊີມແລ້ວ ທຸກຄົນ ຖ້າຊີມແລ້ວຈັກໜ້ອຍກະຕອດຄືສາວອອຍຄືກັນແຫຼະ. ກ້ອຍປາ. ເປັນຈັ່ງໃດ? ມາເດີບອຍ. ແຊບຫຼາຍ ເດີ FC ມາເດີ FC ມາກິນເຂົ້ານຳກັນເດີ. FC ກັບ FC ປະເທດໃດເຈົ້າເອີ້ນ? ປະເທດລາວ ປະເທດໄທ ແລະ ຕ່າງປະເທດ ແລະ ຕ່າງປະເທດ. ກິນເຂົ້ານຳນ້ອງເດີ. ກິນເຂົ້ານຳນ້ອງເດີ. ມາ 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 ມາກິນເຂົ້ານຳກັນພີ່ນ້ອງ. ມາເດີຄັບ ມາເດີ ກິນກ້ອຍປານຳກັນ. ມື້ນີ້ກະນ້ອງໄດ້ອາຫານປາ ອາຫານທຳມະຊາດເລີຍພີ່ນ້ອງເອີຍນີ້. ວ້າ ສຸດຍອດ ສຸດຍອດ. ວັນນັ້ນໂອນໃຫ້ 100. ໂອ້ຍ ແຕ່ເຊົ້ານີ້ກໍບໍ່ໄດ້ກິນເຂົ້າເດີ້ ຕັ້ງໃຈຊິມາກິນນຳສາວຈ້ອຍສາວອ້ອຍເລີຍເດ້. ໂອ້ຍ ມາ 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 ໂອ້ຍ ມີເອາະເນາະ ມີເອາະປາພີ່ນ້ອງເອີຍ. ບາງທີຜູ້ໃຫຍ່ໃຈດີກະ ບາງທີກໍຂໍຝາກເງິນນີ້ ບາງຄົນກະໃຫ້ຜົມໃສ່ນ້ຳມັນແດ່. ເຂົ້າກໍແຊບ ຄົນກໍງາມ ບໍ່ຈັກແນວຊິເວົ້າເລີຍ. ກ້ອຍປາກໍໜ້າກິນ ໄກ່ຄັບ ໜ້າກິນ. ເປັນສີມືສາວຕາເອີຍ ເປັນຄັ້ງແລກໃນຊີວິດທີ່ໄດ້ມາຢ້ຽມມາຢາມ. ກິນນະ ບ່າວບຸນຕາ ກິນ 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 ກິນ. ໂອ້ຍ ບ່າວບຸນຕາບໍ່ກິນກໍໄດ້ດອກ. ເອີ ນັ່ງລົມກັບ FC ຢູ່ ເພິ່ນວ່າຈະໂອນເງິນ ເພິ່ນວ່າເພິ່ນ 100 ບາດ 100 ບາດກໍປະມານ 60,000 ກີບເນາະ ຢູ່ເມືອງເຮົາເນາະ. ແມ່ນໆໆ 60 ແຕ່ເຂົາຫັກອີກ 10,000 ກີບ ຍັງເຫຼືອ 40 ກ້ອຍປາ ປາກ້ອຍພີ່ນ້ອງ. ຕັດຄ່າບັນຊີລ້ານອີກ ໂອ້ຍ ບໍ່ໄດ້. ປາກ້ອຍ ກ້ອຍປາ. ມາເດີຄັບ ກິນເຂົ້ານຳກັນເດີຄັບ ກິນເຂົ້າ ກັນເດີທຸກຄົນ ບາຍບາຍ. ຖ້າປະມານ 200 ກໍໄຄແນ່ເນາະນ້ອງ. ມາເທື່ອໃດກໍກິນເຂົ້າຕະຫຼອດເພິ່ນນ້ອງ. ກິນແລ້ວ ໃຈດີແບບນີ້ບໍ່ມີອີກແລ້ວພີ່ນ້ອງເອີຍ. ຍາມເຮົາມີກໍກິນ. ຕໍ່ໄປເຮືອນອ້າຍ ອ້າຍຊິຂ້າ. ໂອ້ຍ ແອມເລິກ ແອມເລິກ ພີ່ນ້ອງເອີຍ. ແອມເລິກ ແອມເລິກ ອະລ່ອຍມາກ. ອ້າຍຊິຂ້າໄກ່ໃຫ້ກິນ. ອັນນີ້ ອັນນີ້ນະ ຫຶ? ໄປອັນນີ້ຈ້ະ. ແອມເລິກ ແອມເລິກ. ກໍໄມ່ຮູ້ ເຫັນໃຫ້ບັນຊີທະນາຄານມາ. ອໍ ເອີ ແມ່ໂອນບັນຊີນັ້ນໄປ. ກ້ອຍປາແອມ ເລິກ ໂອນດອກ 100 ໜຶ່ງ. ໃຈ 200 ນະ ມີ 200. ເກັ່ງ ເກັ່ງ ເກັ່ງ. ເອົາກໍ ມັນກໍໄປໂອນ 100 ໜຶ່ງ. ຂ້ອຍລະ ຂ້ອຍຍັງເຮັດບໍ່ເປັນເດ້ ກ້ອຍປາຂ້ອຍບໍ່ເຄີຍເຮັດ. ເຄີຍເຫັນແຕ່ຍ່າງກັບແກງ. ຫາກໍເທື່ອດຽວນີ້ເຮັດ. ຄັ້ງແລກ ຄັ້ງແລກ. ອີຫຍັງ ເຈົ້າກໍມັກຮະ ບໍ່ ບໍ່ໃສ່ ບໍ່ໃສ່ ເຈົ້າກໍມັກກິນຄັ້ງແລກ. ດີໃຈຫຼາຍທຸກຄົນ ຜູ້ສາວກໍເຮັດຄັ້ງແລກພີ່ນ້ອງ. ດີໃຈຫຼາຍ ດີໃຈຫຼາຍທີ່ມາ ອາຫານແຊບເລີຍຄັບ ມາເດີຄັບຜົມ. ນີ້ຄັບ ທີມງານເຮົາມື້ນີ້ສາມຄົນ. ອັນນີ້ທຸກຄົນມາເດີ ເຮົາອາດຈະບໍ່ໄດ້ເຂົ້າກ້ອງແດ່ ເພາະວ່າມາເຮືອນສາວອ້ອຍສາວຈ້ອຍເຂີນອີ່ຫຼີ ເຂີນແຮງ ເວົ້າບໍ່ເປັນເລີຍຕອນນີ້. ເຂີນນະ ຢ່າລະເມີຕາມທາງເດີ. ເຂົາລົງລະ ບໍ່ມີຫຍັງດອກ ຢ້ານລັກມາຫຼາຍຊິຕາມເຈົ້າດອກ. ວ້າຍ ຄັກອີ່ຫຼີພີ່ນ້ອງ. ປໍ ຂ້ອຍມື້ເຊົ້ານີ້ບໍ່ໄດ້ກິນ ໄດ້ຢູ່ເຮືອນບຸນຕາໄດ້ອ້ອຍ. ມາເຮືອນສະໜອງ ໂອ້ ຄິດຢາກໂລດ ຄິດຢາກກິນເຂົ້າ. ບໍ່ເປັນຫຍັງ ບໍ່ເປັນຫຍັງ. ດີໃຈແຮງ ແບບຕ້ອນຮັບເຮົາ. ເລີ່ມທີ 19 ຮະ ທີ 20 ມັນຣາ. ມາເດີ ມາເດີ ກິນເຂົ້າເດີ ແມ່ເຖົ້າເດີ. ແມ່ເຖົ້າມາກິນເຂົ້າ. ມາທຸກຄົນ ມາກິນເຂົ້ານຳສາວອ້ອຍກັບສາວຈ້ອຍທຸກຄົນ. ອັນກໍລະມີຢູ່ເລີຍ. ບະມື້ແສນ ລະ 200,000. ມາເລີຍອັນສອງ ມາເລີຍອັນອູ້. ໄປໝົດລະ. ອ້ອຍຈ້ອຍ ກິນເຂົ້າອີ່ມແລ້ວ. ອີ່ມແລ້ວ. ເປັນຈັ່ງໃດອ້ອຍ? ອ້ອຍ ຂ້ອຍຂໍຈອງ. ເປັນຫຍັງອັນນັ້ນນະ? ບໍ່ເລະແຕ່ລາວຈຶ່ງບໍ່ກິນ. ເອົາ ຈັ່ງໃດກໍຊິໄດ້ປິດຄລິບແລ້ວພີ່ນ້ອງເອີຍ ເພາະວ່າເຮົາກໍກິນເຂົ້າອີ່ມຮຽບຮ້ອຍແລ້ວພີ່ນ້ອງ. ໂອ້ ຫາຈົນໝົດພີ່ນ້ອງເອີຍ. ເອົາ ຈັ່ງໃດກໍຊິໄດ້ພໍສ່ຳນີ້ກ່ອນ ຄລິບນີ້ກໍ ຄລິບໜ້າກໍມາພົບກັນໃໝ່ເນາະ ອ້ອຍຈ້ອຍເນາະ. ໂດຍ. ບາຍບາຍ FC ນະ. ບາຍບາຍ. ບາຍບາຍ ມື້ໜ້າກໍພໍ້ກັນໃໝ່ ບາຍບາຍ.